ເຄ ພໍ່ພີ່ນ້ອງເນາະ ເປີດພາບມາ ຢູ່ທີ່ບ້ານນ້ອງໃໝ່ຄືເກົ່າພີ່ນ້ອງເນາະ. ໂອ້ ຜັກແຫ້ງເບິດເລີຍພີ່ນ້ອງເອີຍ. ນ້ຳບໍ່ທັນມາບໍ່? ບໍ່ ບໍ່ມາເລີຍ. ໂດຍ ມາ ບໍ່ເຫັນເດ້ນ້ອງ ມັນບໍ່ເຫັນເດ້. ມາຕອນເຊົ້າ. ມາ ຫຍັບມາ ຫຍັບມາ ຫຍັບໃກ້ໆ. ໂດຍ ມາແຕ່ຕອນເຊົ້າ. ໂດຍ ຫົດແລ້ວບໍ່? ຫົດ. ຮູ້ສຶກວ່າມັນບໍ່ປຽກປານໃດພີ່ນ້ອງ ມັນບໍ່ປຽກປານໃດ. ສະແດງວ່ານ້ຳມາລຽບຮ້ອຍ. ໂດຍ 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 ແຕ່ມັນ ແຕ່ບໍ່ໃໝ່. ໂດຍ ສະບາຍດີເດີ. ສະບາຍດີເດີ. ບ່າວກິບ. ສະບາຍດີເດີນ້ອງນ້ອຍເດີ. ປາດໂທ້ ໂດຍ ໂດຍ. ມື້ນີ້ອ້າຍຊ່າງເພິ່ນມາບໍ່? ມາ. ໂດຍ ສະບາຍດີເດີທີມງານເດີ ພາກັນໄປໃສບັດນີ້? ໂດຍ ໂດຍ ສະບາຍດີເດີພໍ່ເດີ. ສະບາຍດີ ສະບາຍ ດີ. ໂດຍ ໂດຍ ຍ່າງມານີ້. ໂດຍ ເອົາໄມໃຫ້. ຈ້າ ຈ້າ ຈ້າ. ມີແນວຊິຖາມໜ້ອຍໜຶ່ງ. ໂດຍ ໂດຍ ໂດຍ. ໂດຍ ໂດຍ ສະບາຍດີອີກຄັ້ງເດີ. ສະບາຍດີ. ໂດຍ ໂດຍ ກຳລັງມາມື້ນີ້ບໍ່? ແມ່ນ ກຳລັງວ່າຊິເລີ່ມມື້ນີ້ ແຕ່ວ່າ ໂດຍ ໂດຍ. ຝົນຟ້າອາກາດກໍສ່ຳນີ້ແຫຼະ ກຳລັງກະກຽມຢູ່ ແຕ່ວ່າຢາກບໍ່ຢາກ ແຕ່ມື້ແລງນີ້ກໍຊິໄດ້ລົງເລັກໆນ້ອຍໆ. ມື້ອື່ນນີ້ເປັນປົກກະຕິ ເພາະວ່າອ້າຍນ້ອງກັບນາຍຊ່າງເພິ່ນກໍມາ. ມື້ອື່ນບໍ່? ແມ່ນ. ອ້າຍອີ່ຫຍັງລະ ພໍ່ ອ້າຍມິກ ນ້ອງຊາຍ ໂດຍ ສະມິກ ໂດຍ ແລ້ວກໍທາງລູກຊາຍເພິ່ນ ສົມຫວັງ. ໂດຍ ໂດຍ. ເພິ່ນກໍຈະມາ ແຕ່ວ່າມາບໍ່ທັນຮອດ ບາງເທື່ອມາຮອດເຮືອນແລ້ວບໍ່ຈັກ ດຽວນີ້ມາບ້ານສ່ຽວ. ໂດຍ ໂດຍ. ບາງເທື່ອກໍຮອດເຮືອນແລ້ວບໍ່ຈັກ. ມື້ນີ້ນີ້ຊິກົບໄມ້ເນາະ. ແມ່ນ. ນີ້ແຫຼະ ກົບໄມ້ ກົບອັນນີ້ພີ່ນ້ອງ. ກົບໄມ້ຕົວນີ້ວ່າກຳລັງວ່າຊິກົບຫັ້ນນະ ແຕ່ວ່າທາງຢູທູບເບີເພິ່ນ ບັດໄມ້ນັ້ນເດ້ ນີ້ໆ. ໄມ້ຕົວໃດເນາະ? ເພິ່ນຢູ່ກ້ອງກະລາງເພິ່ນ. ໄມ້ເຊັນບໍ່ ຫຼືວ່າໄມ້? ແມ່ນ ໄມ້ເຊັນນີ້ຊິເຮັດຫຍັງ? ແມ່ນ ໄມ້ເຊັນກໍລູກຕັ້ງຫັ້ນນະ. ພໍຢູ່ບໍ່? ຄືຈະພໍຢູ່ດອກ ພໍ ພໍ ພໍບໍ່? ແມ່ນວ່າລູກຕັ້ງ ແລ້ວກໍວ່າພະນັກລູກຕິ່ງ ພະນັກລູກຕິ່ງເດ້. ອໍ ວ່າຊິຕົກແຕ່ງໃຫ້ມັນລະອຽດ ໃຫ້ມັນຈົບສິ້ນເລີຍນະ ຂັ້ນບັນສຸດທ້າຍນະ. ໂດຍ ໂດຍ. ຕົກແຕ່ງທັງບັງຕອກບັງຕາເພິ່ນ. ມີແຕ່ວ່າໃສ່ລູກຕັ້ງ ໃສ່ລູກຕັ້ງ ແລ້ວໃສ່ວົງກົບ ໃສ່ວົງກົບ ແລ້ວກໍແອ້ມ ແລ້ວກໍແອ້ມອັນນີ້. ໃສ່ວົງກົບ ແລ້ວກໍແອ້ມ. ເຊີລານີ້ໜ້າຊິບໍ່ພໍພີ່ນ້ອງ. ແມ່ນລະ. ຈັກຕັບອັນນີ້? ເຊີລານີ້ ເກົ້າຕັບ. ແມ່ນ. ບໍ່ພໍເລີຍພີ່ນ້ອງເອີຍ ຍັງອີກ 24 ຕັບ ປະມານນັ້ນ 35 ຕັບ ປະມານນັ້ນ ໜ້າຈະພໍ. ແມ່ນ. ເພາະວ່າເຮົາເຄີຍຊື້ປະມານນັ້ນແຫຼະ ເຮືອນນ້ອງກະເດີຍ ເຮືອນນ້ອງຫານ ເຮືອນນ້ອງບອງ ປະມານນັ້ນພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງຢູ່. ກຳລັງຊິກິນ. ແມ່ນ. ກຳລັງເພິ່ນເຮັດກິນເຮັດຢາກຢູ່. ໄດ້ ໄດ້. ວຽກ ກຳລັງແລ່ນວຽກ ແລ່ນສາຍໄຟສາຍຟືນຢູ່ນະ. ໄດ້ ອຸປະກອນຈະດຳເນີນໃໝ່ ດຳເນີນໃໝ່ບັດນີ້ພີ່ນ້ອງເອີຍ. ຖືວ່າໃຫ້ມັນຈົບສິ້ນ ໃຫ້ມັນສຳເລັດແລ້ວນະເຮືອນ. ໄດ້ ໄດ້ ເຮັດໃຫ້ມັນງາມເດີ. ກໍຄືເບິ່ງຫັ້ນແຫຼະ ກໍບໍ່ນ້ອຍໜ້າດອກ ສີມືກໍໄດ້. ກໍຊິວ່າເລີດເລີກໍບໍ່ເລີດເລີດອກ ແຕ່ວ່າພໍໄປພໍມານະ. ໂດຍ ໄດ້ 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 ເບິ່ງເອົາ ບັດແລ້ວ ເບິ່ງເອົາໂລດ ບັດສຳເລັດພຸ້ນ. ໂດຍ ໂດຍ. ເພາະວ່າທາງໄອເດຍນີ້ເພິ່ນອອກມານີ້ກະ ງາມຢູ່ ສົມຄວນເຕີບຢູ່ດອກ. ເບິ່ງເດີ ບັດແອ້ມແລ້ວເດີ ບັດຕົກແຕ່ງແລ້ວເດີ. ໂດຍ. ເພາະວ່າງານຕົກແຕ່ງມັນອາດຈະຍາກ ງານຕົກແຕ່ງ ຍາກ ຄິດວ່າຂັ້ນຕອນນີ້ຍາກສຸດ. ແມ່ນແລ້ວ. ນຳຫຼັງນີ້ໜ້າຈະງ່າຍກວ່າເກົ່າອີກ. ແຕ່ວ່າເບົາ ແຕ່ວ່າມັນຍາກ ຍາກ ເພາະວ່າເຮົາຕົກແຕ່ງໃຫ້ມັນລະອຽດ ໃຫ້ມັນງາມເດ້. ໂດຍ. ເພາະວ່າງານຕົກແຕ່ງນີ້ມັນ ໂດຍ ໂດຍ. ຕອນນະ ສະແດງວ່ານີ້ ມື້ນີ້ນີ້ກົບໄມ້ ມື້ອື່ນນີ້ເລີ່ມເລີຍ. ແມ່ນ. ທຸກຢ່າງເລີຍ. ບໍ່ຮູ້ວ່າບ່າວເຈັບຊິມາມື້ອື່ນຫຼືບໍ່ພີ່ນ້ອງເນາະ. ເບິ່ງລຸ້ນລໍໄປນຳກັນ ລໍລຸ້ນພີ່ນ້ອງເອີຍ. ບໍ່ຮູ້ວ່າປາດແລ້ວມັນ ຮູບຮ່າງໜ້າຕາມັນຊິເປັນແບບໃດ ມັນຊິງາມບໍ່? ແຕ່ວ່າຕອນນີ້ຮູ້ສຶກວ່າງາມແລ້ວພີ່ນ້ອງ. ໂອ້ ແນ່ນອນ. ຖ້າເບິ່ງ ແຕ່ວ່າບັດແລ້ວ ບາງທີບໍ່ງາມກໍມີ ບາງທີງາມກໍມີ. ແຕ່ລະບົບການອັນແອ້ມອັນນີ້ແລ້ວ ໄອເດຍການແອ້ມນີ້ ຖ້າວ່າແອ້ມງາມ ເຮົາກໍງາມ ຖ້າວ່າແອ້ມບໍ່ງາມ ງາມແນວໃດ? ເພາະວ່າມັນມີລະບຽງ ມັນມີແນວນັ້ນແນວນີ້ນະ ການແອ້ມນະ ມັນກໍມີໄອເດຍຄືກັນນະ. ໂດຍ. ຖ້າວ່າເຮົາແອ້ມແບບອຸ້ມລຸ່ມກໍຄືເກົ່າຫັ້ນແຫຼະ. ມັນມີແບບວ່າ ມີຊານ ມັນມີລະບຽງ ມີ ກໍອາດຈະງາມ. ເພາະວ່າເຮືອນມັນງາມແລ້ວ ໄດ້ແບບແລ້ວ ແຕ່ວ່າດວດມັນຕ່ຳໜ້ອຍໜຶ່ງ. ໂອເຄ ຂອບໃຈຫຼາຍໆ. ຊັ້ນນະ ໂດຍ ຂອບໃຈ ຂອບໃຈ. ເອົາໄມ້ສົ່ງນ້ອງເພິ່ນແດ່. ໂອ້ຍ ໃຫ້ນ້ອງໄມ້ໃສ່ບາດນີ້. ງຽບເລີຍມື້ນີ້ພີ່ນ້ອງ ຍັງບໍ່ທັນດຳເນີນ. ໜ້າຈະເປັນຄາບແລງ ກົບໄມ້ພີ່ນ້ອງ. ມື້ອື່ນນີ້ປຸມປຳປຸມປຳເລີຍ ຕາມເບິ່ງພີ່ນ້ອງ. ແມ່ນແຕ່ວ່າຊິຈ້າງຕໍ່ບໍ່? ໂດຍ ຈ້າງຊ່ວຍກັນ. ຫຶ? ຈ້າງແລ້ວກໍເປັນແບບ ຈ້າງຊ່ວຍກັນ. ເທົ່າໃດເດ້ເພິ່ນຊິເອົາ? ຄົນກັນເອງລະເອົາມີແຕ່ພຽງ 6 ລ້ານ. 6 ລ້ານບໍ່? ໂດຍ ສຳເລັດເລີຍ? ໂດຍ. ອ້າວ 6 ລ້ານພີ່ນ້ອງ. 6 ລ້ານຖືກເທົ່າໃດເບິ່ງ ຊິລອງໄລ່ໂທລະສັບ. ຖ້າບໍ່ເຈັບບໍ່ຮູ້ເອົາປົງມາໃສ່. 6 ລ້ານ. ປະມານຢູ່ 8,955 ບາດພີ່ນ້ອງ. ຖ້າເປັນເງິນຫຼຽນກະ 285 ຫຼຽນ. ຍັງຫຼາຍພີ່ນ້ອງເອີຍ. ຍັງບານປະຕູ ບານປະຕູ ແລ້ວກະໄມ້ເຊື້ອລາ ປະມານຢູ່ ຕອນນີ້ມີ 35 ຕັບພີ່ນ້ອງ ລວມທັງໝົດນີ້ 35 ຕັບ. ບໍ່ໄດ້ໄປໃສບໍ່ມື້ນີ້? ໄປ ຄາບເຊົ້າ ໄປຊ່ວຍໝູ່ເຮັດວຽກ. ໄປຊ່ອຍ? ໂດຍ. ວຽກຫຍັງລະ? ໄປກົນມັນ. ກົນມັນນີ້ແຫຼະ? ໂດຍ. ແຕ່ກົນມັນບໍ່ທັນແລ້ວບໍ່ເຂດນີ້? ມັນໝູ່ຄືກັນ ບໍ່ທັນແລ້ວ. ສະບາຍດີເດີ ບ່າວມິກເດີ. ສະບາຍດີເດີ. ຈັ່ງໃດ ມາຈັ່ງໃດ? ເຂົ້າປ່າ ເຂົ້າປ່າ. ໄດ້ ໄດ້. ແລະເຮືອນຊານນີ້ ມື້ອື່ນດຳເນີນແລ້ວບາດນີ້. ແຕ່ໃຫ້ບ່າວມິກມາອັບເດດຄືເກົ່າຫັ້ນແຫຼະ ບາງທີເຮົາມາບໍ່ທັນ ບາງທີ FC ເພິ່ນຢາກເບິ່ງຄາບເຊົ້າ ເຂົາເຮັດຫຍັງເຮັດຫຍັງ ເຮົາບໍ່ທັນເດ້. ຕອນເຊົ້າເຂົາມາໃໝ່. ແມ່ນ. ນ້ອງສຸລັດຍັງຄືເກົ່າຢູ່ພີ່ນ້ອງເອີຍ. ທຳອິດບ່າວເຈັບວ່າຊິຊື້ອັນນີ້ແຫຼະ ມີງົບ ຕົວຢ່າງມີງົບນະ ຜູ້ໃຫຍ່ໃຫ້ມາເບິ່ງ ອ້າຍຄະເນເພິ່ນໃຫ້ມາເບິ່ງວ່າ ຕົວຢ່າງວ່າປ່ຽນຫັ້ນນະ ບັດເບິ່ງໄປເບິ່ງມາລະ ຖ້າປ່ຽນນີ້ມັນກໍຕ້ອງມ້າງເບິດຫັ້ນນະ ມັນຕ້ອງແປງໃໝ່ເບິດ ຊື້ໃໝ່ເບິດເນາະ. ແຕ່ວ່າເຮົາບໍ່ທັນແຈ້ງອ້າຍເພິ່ນ ວ່າເຮົາບໍ່ສາມາດຮື້ໄດ້ນະພີ່ນ້ອງ. ທຳອິດວ່າຊິຮື້ເລີຍ ແລ້ວກໍຊື້ຜ້າກະຈາດຫຍັງ ຜ້າກະຈາດວ່າເຂົາເອີ້ນ ຜ້າກະຕີ ຜ້າກະຕີ ຜ້າກະຈາດແບບໃດ? ກະຈັກທາງອື່ນເຂົາຊິເອີ້ນຕ່າງຫຼືວ່າ ຜ້າກະຈາດກັບຜ້າກະຕີ ອັນດຽວກັນ. ແມ່ນ. ແຕ່ວ່າທາງເຂດບ້ານນີ້ເຂົາຊິເອີ້ນຜ້າກະຕີ ຜ້າກະຕີເນາະ. ມື້ວານອາບນ້ຳຢູ່ໃສນ້ອງໃໝ່? ອາບນ້ຳຕອນນີ້. ບໍ່ ອາບນ້ຳຢູ່ນີ້ບໍ່? ໂດຍ. ດີແລ້ວ ມີນ້ຳໃຫ້ອາບ ຍັງເຫຼືອຢູ່ ເພາະວ່າໂຕນີ້ນີ້ ເປັນກະຟຸຍ ກະຟຸຍໃຫຍ່ແດ່ ສະດວກແດ່. ອັນນີ້ກະຟຸຍນ້ອຍ ເກີນຫຼາຍ ນ້ອຍ. ຄັນວ່າບ່າວມິກອາບມັນບໍ່ແລ້ວຊັ້ນ ບໍ່ແລ້ວ ບໍ່ແລ້ວ. ຄັນວ່າພຸ້ນຊັ້ນ ໂຕນ້ອຍຢູ່ ແຕ່ວ່າອາບນ້ຳເປືອງ. ໂດຍ ໄປ ມາເບິ່ງທາງນີ້ ເຮືອນຊານພີ່ນ້ອງເອີຍ. ນີ້ໄມ້ເຊື້ອລາພີ່ນ້ອງ ມີແຕ່ເກົ້າຕັບ. ງົບນຳເບົາໂກບໍ່? ໂດຍ. ເບົາໂກມາມອບແລ້ວພີ່ນ້ອງ. ນຳເບົາເຈັບກໍຍັງເຫຼືອຢູ່ ໄມ້ຄາວົງກົບປະມານຢູ່ເທົ່າໃດ? ເທົ່າໃດ? ບໍ່ມີຈື່ບໍ່? 3 ແສນປາຍ. ເຮົາບໍ່ໄດ້ຖືບັນຊີມາ. ມື້ນັ້ນບໍ່? ແມ່ນ. ປະມານ 3 ແສນກວ່າ 3 ແສນກວ່າໆ ບໍ່ຮູ້ວ່າຊິຊື້ຫຍັງ. ແມ່ນ. ອັນນີ້ກໍໜ້າຈະຄົບຢູ່ ລູກຕັ້ງ ລູກຕັ້ງນີ້ອາດຈະຄົບຢູ່ ອ້າຍເພິ່ນວ່າຄົບຢູ່ ມີແຕ່ວ່າ ຫຼາຍເຕີບ. ສະຫຼຸບເລີຍພີ່ນ້ອງ ຍັງໄມ້ເຊີລາ ໄມ້ເຊີລາກັບບານ ກັບບານປະຕູ ລູກຕິ່ງປ່ອງອຽມ ຄົບ ແມ່ນ ບານ ບານນັ້ນແຫຼະ ແມ່ນ ປ່ອງອຽມ ໂດຍ ບານປ່ອງອຽມ ບານປະຕູ ແມ່ນ. ຖ້າເບິ່ງພີ່ນ້ອງເອີຍ ທາງທີມງານເຮົາກໍມາອັບເດດຄູ່ມື້ພີ່ນ້ອງ ແຕ່ວ່າບ່າວເຈັບບາງທີກໍດົນໆເທື່ອໜຶ່ງ ຄັນມີງົບແລ້ວດຽວຊິມາຕະຫຼອດ. ແຕ່ວ່າສົງສານນີ້ ນ້ອງສະລັດນີ້ ເຮືອນນ້ອງສະລັດ ໂອ້ ມັນກໍໂພດໂພພີ່ນ້ອງເອີຍ ຄືວ່າຍາມຝົນນີ້ກໍ ໂອ້ ຍາມຝົນນີ້ບໍ່ຕ້ອງພັນລະນາເລີຍພີ່ນ້ອງເອີຍ ຢາກເວົ້າແລ້ວເນາະ. ນີ້ນ້ອງໃໝ່ກໍບໍ່ແຕກຕ່າງເລີຍ ແຕ່ວ່ານ້ອງໃໝ່ມັນກໍດີຂຶ້ນແລ້ວເດ້. ນີ້ ອັນນີ້ປັບນ້ຳມັນນ້ອງໃໝ່. ອໍ ຖ້ານີ້ວ່າບ່ອນນອນເຮັດແບບຜະໜັກເທິງເດ້ ຄັນວ່າຜະໜັກລຸ່ມນີ້ປຽກໝົດ ປຽກ ມັນສະເບິດເດ້. ແຕ່ວ່າມັນສູງ ນອນຕຽງບໍ່? ຄ້າຍໆຄືຕຽງຫັ້ນນະ ເຮືອນນ້ອງແມ່ນບໍ່? ບໍ່. ເພິ່ນເຮັດພັກເທິງແລ້ວກໍປູເສື່ອ ປູເສື່ອ ປູເສື່ອເອົາບໍ່? ໂດຍ ປູເສື່ອ ຕຽງກໍຊິໄວ້ແນວໃດ? ໂດຍ ມາທາງນີ້ພັກຕໍ່ ບາດນີ້ ພັກນີ້ກໍອົດນ້ຳຢູ່ພີ່ນ້ອງເອີຍ ອົດນ້ຳ. ມື້ນີ້ນີ້ຫົດແລ້ວ ນ້ອງເພິ່ນວ່າຕອນເຊົ້າ ແຕ່ວ່າມັນຢາກແຫ້ງ ເພາະວ່າມື້ວານບໍ່ໄດ້ຫົດເດ້ ຫົດບາດດຽວມັນກໍແຫ້ງເລີຍ ເພາະວ່າມັນໄດ້ອົດແລ້ວເດ້. ບໍ່ມີຖ່າຍຄລິບແລ້ວບໍ່ຕອນເຊົ້າ? ຍັງ ຍັງບໍ່ທັນຖ່າຍຄລິບ. ໄປບໍ່ຈັກໜ້ອຍ? ໄປຫາເຄສໃໝ່. ແມ່ນ ໄປຫາກ່ອນນັ້ນແຫຼະ ເຮົາຊິວົນວຽນຢູ່ເຄສເກົ່າ ມັນກໍບໍ່ຢາກຄັກນະ ສຳລັບບ່າວເຈັບ. ສຳລັບບ່າວເຈັບນີ້ຄືຢາກໄປ ຖ້າວ່າຄືຈັ່ງຊີ້ ຕົວຢ່າງວ່າຖ່າຍນ້ອງສຸລັດ ແລ້ວກໍມີຄົນຊ່ອຍ ແລ້ວກໍມີຄົນມາຄຸມ ເຮົາກໍຊິຂໍອອກເດີນທາງຕໍ່. ເພາະວ່າມັນມີເດັກກຳພ້າ ຢູ່ໃສ? ບ້ານປາຍ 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 ໄປທາງນັ້ນກໍໄດ້ ນີ້ທາງເຂົ້າບ່ອນປ້ຳນ້ຳມັນ ເພາະວ່າເຫັນທາງຊ່ອງບ່າວເອໄປອັບເດດ. ອໍ ຄົນດຽວບໍ່? ແບບ ຫຼາຍບໍ່ລະວະ? ຖ້າວ່າໄດ້ລູກສາມຄົນ ແລ້ວກໍວ່າລູກຢູ່ນຳແມ່ເຖົ້າ. ອໍ ລູກຢູ່ນຳແມ່ເຖົ້າ ເຮືອນຊານເປັນແນວໃດ? ກໍນີ້ແຫຼະ ບໍ່ທັນຮູ້ ຢາກໄປເບິ່ງ. ອໍ ບໍ່ ບ່າວເອໄປ ບໍ່ ຄັນອ້າຍເພິ່ນອັບເດດກໍໜ້າຊິຖ່າຍເຮືອນຊານໃຫ້ເບິ່ງ ເພາະວ່າເຮົາບໍ່ທັນເຫັນເຮືອນ. ເອົາເດ້ ມາ ມາ ອອກມານ້ອງໃໝ່ ແດດ ໂອ້ຍ ຮ້ອນ ຍາມຮ້ອນກໍຮ້ອນອີ່ຫຼີຢູ່ນີ້ພີ່ນ້ອງເອີຍ. ເຖີ ແຕ່ນີ້ມັນຊິຕ່ຳ ລົງໄປລຸ່ມຮ້ອນ. ມີແຕ່ວ່າຊິລອງຖາມເບິ່ງອ້າຍແອ ອ້າຍຜູ້ທີ່ວ່າອັບເດດ ເພາະວ່າລາວບໍ່ໄດ້ຖ່າຍເຮືອນບໍ່? ບໍ່ ເບິ່ງໃນຄລິບລາວມັນຢູ່ ມັນໄດ້ຖ່າຍແຕ່ຄົນດຽວເລີຍ ບໍ່ໄດ້ຖ່າຍໄປໃສ. ອໍ ກໍບໍ່ຮູ້ວ່າເຮືອນເປັນໃດ ຫຼືວ່າເຮືອນເປັນແບບໃດແບບໃດ. ໂດຍ ໂດຍ ດຽວຊິຖາມອ້າຍເພິ່ນວ່າກັນ. ຈັກໜ້ອຍກໍມືດຄ່ຳອີກ ຕອນນີ້ກໍລໍຖ້າບ່າວນົງຢູ່ພີ່ນ້ອງ. ລົງມາບໍ່? ແມ່ນ ເພາະວ່າເຮົາໄດ້ນັດກັນນະ. ຕອນນີ້ກໍຈັກໂມງລະ? 2 ໂມງ 2 ໂມງປາຍ 23 ລະ ຍັງບໍ່ທັນເຫັນວີ່ແວວອ້າຍນົງຢູ່ ຫຼືວ່າແວ່ບໍ່? ທຳອິດກໍໄປບ້ານໜອງບອງແມ່ນບໍ່? ໄປ ຍິນອ້າຍເພິ່ນເວົ້າ ແຕ່ວ່າບໍ່ທັນເບິ່ງຄລິບ. ອໍ ຮ້ອນເດ້ ມານີ້ ມານີ້ ບໍ່ມີ ອັນນັ້ນບໍ່ໄດ້ເຂົ້າເນາະ. ຍັງ ຍັງ ເຂົ້າບໍ່ທັນໄດ້ ຍັງ ເຂົ້າບໍ່ທັນໄດ້ເທື່ອ. ມາໄດ້ເມື່ອວານ ໄປເມື່ອວານ ຢອກບ່າວມິກພີ່ນ້ອງເອີຍ. ບໍ່ຕ້ອງດຣາມາເດ້ພີ່ນ້ອງ ແບບວ່າບ່າວມິກນັ້ນບໍ່ເຄີຍໄປ ໂດຍ ບໍ່ເຄີຍໄປແບບບ້ານໜອງຫານຫັ້ນນະ ບໍ່ເຄີຍເຫັນເລີຍໜອງຫານ. ບ່າວຕູນກໍເລີຍຢອກຫັ້ນນະ ບ່າວມິກເຂີນຢູ່ເມື່ອວານກໍໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ. ຢອກກັນພີ່ນ້ອງ FC ເຂົ້າໃຈວ່າເຮົາຢອກກັນນະ ຖ້າເຮົາບໍ່ຢອກມັນຊິບໍ່ມ່ວນຫັ້ນນະ. ກໍ ເພາະວ່າເຮົາເປັນຄົນຫຍອກຫັ້ນນະ ຖ້າບໍ່ຫຍອກມັນກໍບໍ່ແມ່ນບ່າວເຈັບຫັ້ນນະ ອີ່ຫຼີ ຄັນບໍ່ຫຍອກແບບຖ່າຍແບບຈິງຈັງອີ່ຫຼີເນາະ ຖາມໄອ້ຕົ້ນບອກ ໄອ້ຕົ້ນຄືນ້ອງຊາຍມື້ວານນີ້ ລາວໄຫ້ບໍ່ມີເຂົ້າກິນ ກະບໍ່ມີເຂັນກະ ຕົ້ນເນາະ ຕົ້ນ ໄປຮັບຈ້າງ ນ້ອງເພິ່ນກໍເປັນຄົນໜ້າຮັກນະ ໜ້າຮັກແດ່ ແລ້ວກໍເບິ່ງບຸກຄະລິກຂອງນ້ອງກໍໜ້າສົງສານ ເຫັນນ້ອງເພິ່ນໄຫ້ກໍແນມເບິ່ງ ໄຫ້ ແຕ່ວ່າມີຂ່າວດີຢູ່ ຂ່າວດີ ແມ່ນ ພໍດີຜູ້ໃຫຍ່ບອກໃຫ້ບ່າວເຈັບສົ່ງຊື່ນາມສະກຸນ ຜູ້ໃຫຍ່ເພິ່ນຊິໂອນເງິນໃຫ້ຊື້ເຂົ້າຈັກສອບໜຶ່ງ ໃຫ້ທາງນ້ອງ ນ້ອງຊາຍບໍ່? ນ້ອງຊາຍ ນ້ອງຊາຍ ແຕ່ວ່າ ນ້ອງຊາຍເພິ່ນ ນ້ອງຊາຍຫຼືນ້ອງຊາຍ? ເຫັນຄືວ່າຂຽນວ່ານ້ອງຊາຍຢູ່ ຊາຍ ຊາຍ ຊໍ ແມ່ນ ພາສາໄທນີ້ ທໍທຸງ ຣໍເຮືອ ແລ້ວກະສະຫຼະອາ ອັນນັ້ນກະນ້ອງຊາຍ ແຕ່ວ່າເຮົາອ່ານ ບໍ່ມີກະຊິເບິ່ງພາສາໄທແບບບໍ່ເຂົ້າໃຈປານໃດ ເຮົາອ່ານໄດ້ ແຕ່ວ່າອ່ານແບບສຳນຽງມັນບໍ່ໄດ້ ແຕ່ວ່າເຮົາອ່ານໄດ້ເບິດ ພໍດີມີຜູ້ໃຫຍ່ເພິ່ນຢາກໂອນເງິນມາໃຫ້ ແຕ່ວ່າຈັກໜ້ອຍຊິສົ່ງຊື່ໄປໃຫ້ ແລ້ວກໍຊື້ເຂົ້າໄປມອບນ້ອງເພິ່ນ ນ້ອງຊາຍ ແມ່ນ ເພາະວ່າເອື້ອຍເພິ່ນເຫັນແບບເຮົາເອົາເງິນໃຫ້ມື້ວານນີ້ນະ ເຮົາກໍບໍ່ມີແຫຼະ ແຕ່ວ່າຢາກໃຫ້ນະ ຕົ້ນນ້ອງ ຕົ້ນນ້ອງເພິ່ນບໍ່ມີເຂົ້າແລ້ວ ເພິ່ນວ່າ ໂອ້ ບໍ່ມີເຂົ້າແລ້ວຊິກິນຫຍັງບັດນີ້ ໄຫ້ເລີຍ ກໍເລີຍ ເອົ້າ ສ່ຳຊື້ເຂົ້າໂລຊະ ເຫັນນ້ອງເພິ່ນເວົ້າແນວນັ້ນໄຫ້ເລີຍແລ້ວເນາະ ແມ່ນ ໄຫ້ ໄປ ບ່າວມິກ ເບິ່ງຫ້ອງນ້ຳນ້ອງໃໝ່ ນີ້ຫ້ອງນ້ຳ ແຕ່ກ່ອນວ່າເຮັດຫ້ອງນ້ຳ ປັບດິນເບິດເລີຍ ໃຜຂຸດນີ້? ແມ່ ແລ້ວກະພໍ່ ແລ້ວກະນ້ອງ ແມ່ ພໍ່ແມ່ບໍ່? ໂດຍ ແລ້ວກະນ້ອງ ນ້ອງຂຸດນ້ຳອີກ ຂຸດ ໂອ້ ປັບ ແຕ່ກ່ອນມັນບໍ່ພຽງເດ້ ເຮັດຫ້ອງນ້ຳຢູ່ນີ້ ແຕ່ວ່າສອງປອກ ເທົ່າໃດ? ສອງປອກກໍຈະຕື່ມແນ່ເນາະ ສອງປອກບໍ່ນີ້? ໂດຍ ເຕັມ ຕື່ມແນ່ສອງປອກ ສອງປອກເຕັມພີ່ນ້ອງ ສາມປອກ ອ້າວ ໝູ່ໃຜນີ້? ໝູ່ນ້ອງສຸລັດ ໝູ່ນ້ອງສຸລັດ ປ່າ ເຫຼືອແຕ່ກະດູກພີ່ນ້ອງເອີຍ ແຕ່ວ່າບໍ່ມີຫ້ຳ ຕາມເບິ່ງ ກິນບໍ່ອີ່ມ ເອີຍ ຄົນກໍບໍ່ໄດ້ກິນ ຂະຍ້ອນສັດຊິໄດ້ກິນ ແມ່ນ ແຕ່ວ່າກໍຢາກລ້ຽງ ໝູ່ນ້ອງສຸລັດບໍ່? ໂດຍ ນ້ອງບໍ່ໄດ້ລ້ຽງໝູບໍ່? ລ້ຽງ ໃສໝູເນາະ? ຕົວດຽວຫັ້ນບໍ່? ຕົວດຽວ ອໍ ທາງຫຼັງພີ່ນ້ອງ ເຈົ້າ ນ້ອງສຸລັດກໍໄດ້ ອ້າວ ຜູ້ໃດນີ້? ໄປໃສ? ສະບາຍດີເດີພໍ່ແມ່ພີ່ນ້ອງ ໝົດສູ່ທຸກຄົນ ຝັ່ງລາວ ຫຼືຝັ່ງໄທ ຕ່າງປະເທດກໍຂໍສະຫວັດດີ ສະບາຍດີເດີ ສູ່ຊ່ອງບ່າວເຈັບເດີ. ອ້າວ ຜູ້ໃດເຈົ້າ? ມານີ້ ລູກອ້າຍອານົງ ພີ່ນ້ອງ ມາຢູ່ນີ້ບໍ່? ຫຼິ້ນນຳຍ່າ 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 ມານອນຈັກມື້ລະ? ຈັກຄືນ? ຄືນໜຶ່ງ ຈັກສອງມື້ແມ່ນບໍ່? ຄືນໜຶ່ງ ນອນຄືນໜຶ່ງແຕ່ສອງມື້ແມ່ນບໍ່? ຢູ່ແຕ່ມື້ວານແມ່ນບໍ່? ມື້ນີ້ເມືອບໍ່? ໂດຍ ຈັກໜ້ອຍອ້າຍອານົງກໍມາ ໜ້າຊິເມືອແຫຼະ ມາຫຼິ້ນບໍ່? ໂດຍ ບໍ່ໄກບໍ່? ໄກຢູ່ໜ້ອຍໜຶ່ງ ໄກໜ້ອຍໜຶ່ງ ໂດຍ ເຕັ້ນໃຫ້ອ້າຍເບິ່ງແຫຼະ ຮັກວ່າພີ່ຮັກໝໍລຳ ເຕັ້ນເປັນບໍ່? ອາຍບໍ່? ອາຍບໍ່? ອ້າຍຖາມ ອາຍບໍ່? ອາຍໜ້ອຍໜຶ່ງ ອໍ ຄັກໄດ໋ ນ້ອງດັງໄດ໋ ນ້ອງຮູ້ບໍ່ນ້ອງດັງ? ບໍ່ຮູ້ບໍ່? ເຂົາເຫັນເບິດ ແຖວບ້ານຫ້ວຍດຳ ບ້ານຫຍັງ ຮູ້ຈັກເບິດ ເຂົາວ່າມີນະ ຜູ້ໜຶ່ງນະດັງນະ ລູກອ້າຍອານົງແບບເຕັ້ນຫັ້ນນະ ນີ້ໆ ຮັກລະພີ່ຮັກໝໍລຳ ອ້າຍຈື່ຢູ່ ໄປພັກຜ່ອນເດີ. ໂດຍ ນ້ອງເພິ່ນ ທີ່ຈິງນະ ນ້ອງຜູ້ນີ້ນີ້ ຊື່ຈັ່ງໃດເດ້ ລືມ ບໍ່ ນ້ອງນີ້ນະ ລູກອ້າຍນ້ອງ ດວງຕາ ນ້ອງດວງຕາ. ທີ່ຈິງລະເຫັນໃນກ້ອງລາວເຕັ້ນຄືແບບຄົນແບບຂີ້ດື້ ອັນເຮົາເບິ່ງນະ ຄລິບຄົນກ້າຫານ ບັດໄປເບິ່ງຕົວຈິງນີ້ບໍ່ສົນບໍ່ປາກ ເຮົາຖາມອີ່ຫຍັງລາວກໍຕອບ ໄປເຮືອນລາວບໍ່ໄດ້ປາກ ລາວບໍ່ໄດ້ວົນ ບໍ່ໄດ້ຂີ້ດື້ນະ. ບັດເຫັນໃນຄລິບຮູ້ສຶກວ່າເຮົາເບິ່ງຄືຄົນກ້າຫານນະ ຄົນຂີ້ດື້ ເຮົາຄິດວ່າແບບນັ້ນ ຖ້າຄົນທີ່ບໍ່ເຄີຍເຫັນ. ແຕ່ວ່າເຮົານີ້ເຄີຍໄປເຮືອນບ່າວນົງນີ້ ບໍ່ສົນບໍ່ດື້ນະ ເຊື່ອຟັງທຸກຢ່າງເລີຍ. ເຊື່ອຟັງທຸກຢ່າງເລີຍ ເຮົາເວົ້າອີ່ຫຍັງລາວຟັງເບິດ ແຕກຕ່າງຈາກຄລິບເລີຍພີ່ນ້ອງເອີຍ. ກໍປະມານນີ້ພໍ່ແມ່ພີ່ນ້ອງເນາະ ມາອັບເດດຊື່ໆ ມາແວ່ລໍຖ້າບ່າວນົງ ແຕ່ມື້ອື່ນອ້າຍຊ່າງເພິ່ນກໍມາດຳເນີນຕໍ່ເນາະ. ກົບໄມ້ບໍ່? ກົບໄມ້ມື້ນີ້ ຕົວນີ້ແລ້ວແລ້ວ ຕົວນີ້ ຍັງນະ. ຮະ? ຍັງ ຍັງບໍ່ນີ້? ຍັງ ວ່າເຂົາເລື່ອຍມັນງາມຊື່ໆ. ໂອ້ ໂອ້ ຄິດວ່າງາມ ຍັງບໍ່ທັນກົບເນາະ. ຍັງ. ໂດຍ. ລາວກົບໄມ້ ສະແດງວ່າກົບໄມ້ໃຫ້ມັນແລ້ວ ມື້ນີ້ມື້ອື່ນເຮັດເລີຍ. ໂດຍ ຕັ້ງ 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 ແລ້ວກໍຕັ້ງວົງກົບ ຕັ້ງວົງກົບແລ້ວຈຶ່ງແອ້ມ. ອັນນີ້ບໍ່ພໍເທົ່າໃດ ດຽວວ່າກັນ. ໂດຍ ໂດຍ. ເຮົາກໍຊິລອງປຶກສາອ້າຍເພິ່ນວ່າ ອ້າຍເຄນນີ້ກໍບໍ່ຄ່ອຍສະບາຍຊ່ວງນີ້ພີ່ນ້ອງເອີຍ. ແລ້ວ ແຕ່ວ່າມື້ໜ້າຊິມາຢາມໃໝ່ເດີ. ໂດຍ ຂອບໃຈຫຼາຍເດີ ຂອບໃຈ. ໂດຍ ໂອເຄ ພໍ່ພີ່ນ້ອງນະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບພີ່ນ້ອງເນາະ. ພົບພໍ້ກັນໃໝ່ພີ່ນ້ອງເນາະ ຄລິບໜ້າ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງທຸກຄົນ ສະບາຍດີເດີ. ສະບາຍດີ. ບາຍບາຍ. ບາຍ.